ວກນ້ອງຈະມາລາຍງານສະຫຼຸບບົດຮຽນບົດທີ 2 ເຊິ່ງມີຫົວຂໍ້ວ່າ ຄວາມຮັບຜິດຊອບ ແລະ ຫຼັກຖານດ້ານການກວດສອບ. ເຊິ່ງນ້ອງເອງມີຊື່ວ່າ ນາງ ພິສດີ ດີລະສັກ. ນ້ອງເອງມີຊື່ວ່າ ຊອງຢາງ ໄຊວັນທັນ. ແລະ ນ້ອງເອງມີຊື່ວ່າ ນາງ ເກສອນ ນຳໄຊ. ນ້ອງເອງມີຊື່ວ່າ ອາລິສັນ ຈິດ. ນ້ອງເອງມີຊື່ວ່າ ທ້າວ ສຸລະໄຊ ຄຳມານີວົງ. ເຊິ່ງຈະເປັນແນວໃດນັ້ນ ເຮົາໄປຕິດຕາມກັນເລີຍ. ເຊິ່ງເວົ້າເຖິງວຽກງານ ແລະ ໜ້າທີ່ຂອງນັກກວດສອບ. ນັກກວດສອບບັນຊີເຮັດໜ້າທີ່ມີຢູ່ຫ້າຢ່າງ ຄື ໜຶ່ງ ແມ່ນລວບລວມຫຼັກຖານ ເພື່ອໃຫ້ແນ່ໃຈວ່າເອກະສານລາຍງານການເງິນນັ້ນຖືກຕ້ອງຕາມຫຼັກການບັນຊີທີ່ຖືກຮັບຮອງໂດຍທົ່ວໄປຂອງລາວ GAAP. ສອງ ແມ່ນເຮົາຊິເວົ້າເຖິງການຄົ້ນຫາ ແລະ ພິສູດຢັ້ງຢືນການບັນທຶກບັນຊີ ແລະ ທຳການສຳຫຼວດກວດສອບຫຼັກຖານອື່ນໆທີ່ກ່ຽວຂ້ອງກັບເອກະສານການລາຍງານການເງິນ. ສາມ ແມ່ນເຮົາຈະເວົ້າເຖິງການເກັບກຳຂໍ້ມູນ ແລະ ສະພາບແວດລ້ອມໂດຍລວມກ່ຽວກັບບໍລິສັດ, ລວມທັງການກວດສອບການຄວບຄຸມພາຍໃນ, ການກວດກາເບິ່ງເອກະສານຕ່າງໆ, ສັງເກດສະພາບຊັບສິນ. ສີ່ ເຮົາຈະເວົ້າເຖິງການເຮັດການສອບຖາມ ຫຼື ການສຳພາດທັງພາຍໃນ ແລະ ພາຍນອກຂອງບໍລິສັດ, ປະຕິບັດຂັ້ນຕອນການຕ່າງໆໃນການກວດສອບຢ່າງລະອຽດ ແລະ ຫ້າເນາະ ເຮົາຈະເວົ້າເຖິງຊອກຫາຫຼັກຖານໃຫ້ພຽງພໍທີ່ຈະເປັນໄປໄດ້ ເພື່ອມາສະໜັບສະໜູນໃນການສະແດງຄວາມຄິດເຫັນໃນເວລາທີ່ອອກບົດລາຍງານການກວດສອບ. ຕໍ່ມາເຮົາຊິມາເວົ້າເຖິງຜູ້ກວດສອບບັນຊີເຮັດໜ້າທີ່ກວດສອບຢູ່ສີ່ຢ່າງ ຄື ໜຶ່ງ ແມ່ນເງິນສົດ, ສອງ ແມ່ນເອກະສານ ແລະ ຫຼັກຖານ, ສາມ ແມ່ນບໍລິສັດ ແລະ ສີ່ ແມ່ນໂຮງງານ. ຕໍ່ມາເຮົາຊິມາເວົ້າເຖິງເຂົ້າບົດຮຽນທີ 1 ຄວາມຮັບຜິດຊອບດ້ານການກວດສອບບັນຊີ. ຄວາມຮັບຜິດຊອບຂອງຜູ້ກວດສອບຕ້ອງຈຳແນກອອກໃຫ້ໄດ້ຄວາມຮັບຜິດຊອບຂອງຄະນະຜູ້ບໍລິຫານ ພາກສ່ວນໃດແມ່ນອັນໃດກັນແທ້ ເພື່ອບໍ່ເປັນພາລະແບກຫາບຂອງກັນແລະກັນ, ເຊິ່ງສະແດງອອກລາຍລະອຽດດັ່ງນີ້. ຄວາມຮັບຜິດຊອບຂອງຄະນະຜູ້ບໍລິຫານ ຄືການຮັບຮອງເອົາວິທີການທີ່ໂປ່ງໃສ, ຮັກສາການຄວບຄຸມພາຍໃນໃຫ້ພຽງພໍ ແລະ ສ້າງເອກະສານລາຍງານໃຫ້ຖືກຕ້ອງທີ່ສຸດກັບຄວາມເປັນຈິງ ໂດຍມີຄຳຢືນຢັນ ແລະ ເປີດເຜີຍອັນຈຳເປັນເພີ່ມເຕີມ. ເຊິ່ງຄຳຢືນຢັນດັ່ງກ່າວນັ້ນສະແດງອອກກ່ຽວຂ້ອງກັບຂໍ້ມູນຂ່າວສານດ້ານການເງິນ ຕ້ອງຄຳນຶງເຖິງຢູ່ສີ່ຢ່າງຄື ໜຶ່ງ ແມ່ນການສະແດງອອກໃນເອກະສານລາຍງານການເງິນ, ສອງ ແມ່ນຫຼັກຖານທາງດ້ານການບັນຊີທີ່ຮັບຮອງເອົາໂດຍກົງຂອງ GAAP ແລະ ສາມ ແມ່ນມາດຕະຖານການບັນຊີ ແລະ ສີ່ ແມ່ນອື່ນໆ. ຕໍ່ມາເຮົາຊິມາເວົ້າເຖິງປະເພດຂອງຄຳຢືນຢັນ. ປະເພດຂອງຄຳຢືນຢັນປະກອບມີຢູ່ຫ້າປະເພດຄື ໜຶ່ງ ແມ່ນຄວາມມີຈິງ ຫຼື ການເກີດຂຶ້ນ, ສອງ ແມ່ນຄວາມຄົບຖ້ວນ, ສາມ ແມ່ນການຕີມູນຄ່າ ຫຼື ຈັດສັນ, ສີ່ ແມ່ນສິດ ແລະ ພັນທະ ແລະ ຫ້າ ແມ່ນການລາຍງານ ແລະ ການເປີດເຜີຍ. ເຊິ່ງຫົວຂໍ້ໃຫຍ່ມັນຈະມາເວົ້າເຖິງ ອັນແລກແມ່ນຄວາມມີຈິງ ຫຼື ການເກີດຂຶ້ນ, ໝາຍເຖິງການລາຍງານການເຄື່ອນໄຫວໄດ້ຖືກສ້າງຕັ້ງຂຶ້ນຈິງໃນປີການບັນຊີ ແລະ ເອກະສານການເງິນໄດ້ເກີດຂຶ້ນຈິງທີ່ຕິດພັນໃນປີການບັນຊີ ເຊັ່ນ ການລາຍການ ຫຼື ເຫດການທີ່ເກີດຂຶ້ນກ່ຽວຂ້ອງກັບກິດຈະການໃນລະຫວ່າງເດືອນ ຫຼື ປີການບັນຊີ ເຊັ່ນ ຍອດຂາຍ ແລະ ຕົ້ນທຶນຂາຍ ເກີດຂຶ້ນຈິງຈາກການຂາຍສິນຄ້າ ແລະ ບໍລິການກິດຈະການ. ຕໍ່ມາເຮົາຊິມາເວົ້າເຖິງຄວາມຄົບຖ້ວນ ແມ່ນມີເນື້ອໃນວັດຖຸເພື່ອຮັບປະກັນວ່າທຸກລາຍການການເຄື່ອນໄຫວໃນປີການບັນຊີໄດ້ຖືກບັນທຶກຂຶ້ນ ເຊັ່ນ ສິນຄ້າໃນສັງ ແລະ ຕົ້ນທຶນຂາຍ ແລະ ສະແດງໄວ້ໃນເອກະສານລາຍງານການເງິນໂດຍຄົບຖ້ວນ ກົງກັບງວດບັນຊີທີ່ເກີດຂຶ້ນ ຫຼື ເປີດເຜີຍ ແລະ ໜີ້ສິນອາດຈະເກີດຂຶ້ນໄວ້ໃນອະນາຄົດຂອງເອກະສານລາຍງານການເງິນຢ່າງຄົບຖ້ວນ. ຕໍ່ມາເຮົາຊິມາເວົ້າເຖິງການຕີມູນຄ່າ ແລະ ການຈັດສັນ. ການຕີມູນຄ່າ ແລະ ການຈັດສັນແມ່ນຜູ້ຖືກກວດສອບບັນຊີຢືນຢັນວ່າຊັບສົມບັດຄົງທີ່ໄດ້ຖືກລົງບັນຊີຕາມມູນຄ່າຕົ້ນທຶນເດີມ ແລະ ຕົ້ນທຶນດັ່ງກ່າວໄດ້ຖືກແບ່ງໃນຮອບການບັນຊີ ເວລາການບັນຊີທີ່ເໝາະສົມຜ່ານການຫັກຄ່າເຫັນ. ຕໍ່ມາເຮົາຊິມາເວົ້າເຖິງສິດ ແລະ ພັນທະ. ສິດ ແລະ ພັນທະແມ່ນຄະນະບໍລິຫານຢືນຢັນວ່າ ຊັບສິນທີ່ມີທັງໝົດເປັນກຳມະສິດຂອງກິດຈະການ ແລະ ໜີ້ສິນແມ່ນພັນທະທີ່ຕ້ອງຊຳລະໃນເວລາອັນແນ່ນອນໃດໜຶ່ງ. ກິດຈະການມີສິດເປັນເຈົ້າຂອງທີ່ຖືກຕາມກົດໝາຍ ແລະ ມີພັນທະຕໍ່ກົດໝາຍ. ຕໍ່ມາເຮົາຊິມາເວົ້າເຖິງການລາຍງານ ແລະ ການເປີດເຜີຍ. ຄະນະບໍລິຫານຢືນຢັນວ່າ ພາກສ່ວນລວມປະກອບເອກະສານລາຍງານການເງິນນັ້ນໄດ້ຖືກເຕົ້າໂຮມ ຫຼື ແຍກຕົວ ມີຄຳອະທິບາຍ ແລະ ເປີດເຜີຍຂໍ້ມູນ ເຊັ່ນ ລາຍງານພິເສດ ສະແດງໄວ້ໃນໃບສະຫຼຸບຜົນໄດ້ຮັບນະໂຍບາຍບັນຊີທີ່ສຳຄັນ ແລະ ຕ້ອງໄດ້ເປີດເຜີຍໄວ້ໃນໝາຍເຫດປະກອບຕົວຢ່າງຢ່າງຄົບຖ້ວນ ແລະ ຄະນະບໍລິຫານຕ້ອງຮັບປະກັນວ່າທຸກເອກະສານໄດ້ຮັບການເປີດເຜີຍຕໍ່ຜູ້ກວດສອບບັນຊີໂດຍປາສະຈາກການປົກປິດການລາຍງານເນື້ອໃນທີ່ມີສາລະສຳຄັນ. ໄປຈະເປັນຄວາມຮັບຜິດຊອບຂອງຜູ້ກວດສອບ, ເຊິ່ງແມ່ນການສະແດງຄຳເຫັນກ່ຽວກັບຄວາມຖືກຕ້ອງທີ່ສຸດຕາມຕົວຈິງຂອງເອກະສານລາຍງານການເງິນ ຕາມມາດຕະຖານສາກົນກຳນົດໄວ້, ເຊິ່ງຈະມີການຮັບປະກັນຢ່າງສົມເຫດສົມຜົນ. ການລາຍງານຜິດພາດລາຍໃຫຍ່, ຂໍ້ຜິດພາດ ແລ້ວກໍການສໍ້ໂກງ. ເຊິ່ງຂໍ້ຜິດພາດອາດຈະເກີດຂຶ້ນຍ້ອນບໍ່ໄດ້ເຈດຕະນາ ຫຼືວ່າບໍ່ຮູ້ ຫຼືວ່ານ້ອຍປະສົບການ, ເຊິ່ງສ່ວນຫຼາຍຈະຜິດພາດທາງດ້ານຕົວເລກທີ່ບໍ່ກົງກັບຕົວຈິງ. ເຊິ່ງຕໍ່ໄປຈະເປັນຄວາມຮັບຜິດຊອບໃນການຄົ້ນຫາຂໍ້ຜິດພາດລາຍໃຫຍ່, ເຊິ່ງການຊອກຫາການສໍ້ໂກງແມ່ນມີຄວາມຫຍຸ້ງຍາກຫຼາຍໃນການຊອກຫາຂໍ້ຜິດພາດ ຍ້ອນວ່າຄະນະບໍລິຫານ ຫຼື ພະນັກງານໃນອົງກອນທີ່ຖືກກວດ ມີຄວາມພະຍາຍາມໃນການຊຸກເຊື່ອງຂໍ້ມູນທີ່ຜິດພາດ ເຮັດໃຫ້ການກວດສອບມີຄວາມຫຍຸ້ງຍາກ. ແລ້ວກໍຕໍ່ໄປແມ່ນຄວາມຮັບຜິດຊອບຂອງຜູ້ກວດສອບໃນການຊອກຫາການກະທຳຜິດຕາມກົດໝາຍ, ເຊິ່ງແມ່ນການລະເມີດກົດໝາຍ ຫຼື ລະບຽບຂອງລັດບາງອອກ ແຕ່ບໍ່ແມ່ນການສໍ້ໂກງ, ເຊິ່ງການກະທຳຜິດກົດໝາຍອາດຈະມີຜົນກະທົບທາງກົງ ແລະ ທາງອ້ອມ. ຈະມາຕໍ່ໃນໂດເມນທີສອງ ກໍຄືຫຼັກຖານດ້ານການກວດສອບບັນຊີ, ເຊິ່ງຫຼັກຖານຈະໝາຍເຖິງຂໍ້ມູນຂ່າວສານທີ່ຜູ້ກວດສອບບັນຊີໄດ້ຮັບ ແລະ ນຳໄປໃຊ້ໃນການສະຫຼຸບເພື່ອປະກອບເຂົ້າໃນການສະແດງຄຳຄິດຄຳເຫັນໃນເອກະສານລາຍງານການເງິນດັ່ງກ່າວ. ໃນນັ້ນ ຄຳວ່າຂໍ້ມູນ ແລະ ຂໍ້ມູນຂ່າວສານຈະມີຄວາມແຕກຕ່າງກັນ, ເຊິ່ງຂໍ້ມູນມັນຈະເປັນຂໍ້ມູນດິບທີ່ຍັງບໍ່ທັນໄດ້ຜ່ານການປະມວນຜົນ ແລະ ເປັນຂໍ້ມູນແບບທຳມະດາທີ່ເຮົາໄດ້ຮັບທົ່ວໄປ, ເຊິ່ງມັນອາດຈະເປັນຕົວເລກ ຫຼືວ່າເປັນຮູບພາບ ຫຼືວ່າຕົວອັກສອນອີ່ຫຍັງຕ່າງໆ. ສ່ວນຂໍ້ມູນຂ່າວສານຈະແມ່ນຂໍ້ມູນທີ່ໄດ້ຮັບການປະມວນຜົນແລ້ວ ແລະ ສາມາດນຳໃຊ້ໃນຊີວິດປະຈຳວັນຂອງມະນຸດໄດ້. ເຊິ່ງບັນດາຂໍ້ມູນດັ່ງກ່າວອາດຈະໄດ້ຈາກຄົນ ຫຼື ສື່ຕ່າງໆ ເຊັ່ນ ວິທະຍຸບໍ, ໂທລະທັດ, ວາລະສານ, ໜັງສືພິມ ຫຼືວ່າທາງອິນເຕີເນັດ. ເມື່ອເຮົາມີຫຼັກຖານແລ້ວ ມັນກໍມີຄວາມສາມາດຊົມເຊື່ອຂອງຫຼັກຖານ, ເຊິ່ງມັນຈະປະກອບມີຄວາມພຽງພໍຂອງຫຼັກຖານ ແລະ ຄວາມໜ້າເຊື່ອຖືຂອງຫຼັກຖານ. ໃນນັ້ນ ຄວາມໜ້າເຊື່ອຖືຂອງຫຼັກຖານຈະປະກອບມີຄວາມກ່ຽວຂ້ອງກັນ, ເຊິ່ງຈະໝາຍເຖິງຄວາມກ່ຽວຂ້ອງກ່ຽວກັບວັດຖຸປະສົງດ້ານການກວດສອບ, ເຊັ່ນ ວັດຖຸປະສົງດ້ານຄວາມເປັນຈິງ ຫຼືວ່າວັດຖຸປະສົງດ້ານຄວາມຄົບຖ້ວນ ແລະ ອື່ນໆ. ຕໍ່ມາກໍຄືຄວາມເປັນເອກະລາດຂອງຜູ້ສະໜອງຂໍ້ມູນຂ່າວສານ, ເຊິ່ງຫຼັກຖານທີ່ເຮົາໄດ້ຮັບຈາກພາຍນອກ ມັນຈະມີຄວາມໜ້າເຊື່ອຖືກວ່າຫຼັກຖານທີ່ເຮົາໄດ້ຮັບຈາກຜູ້ກວດສອບເອງ ຫຼືວ່າເປັນຫຼັກຖານທີ່ເຮົາໄດ້ຮັບຈາກພາຍໃນ, ເຊັ່ນ ຫຼັກຖານທີ່ເຮົາໄດ້ຮັບຈາກທະນາຄານ ຫຼືວ່າຫຼັກຖານທີ່ໄດ້ຮັບຈາກທະນາຍຄວາມ ຫຼືວ່າຜູ້ສະໜອງ. ແລະ ຕໍ່ມາກໍຄືການປະຕິບັດໂດຍກົງຂອງຜູ້ກວດສອບ, ເຊິ່ງຫຼັກຖານທີ່ເຮົາໄດ້ຈາກຜູ້ກວດສອບເອງ ໂດຍຜ່ານຂະບວນການສັງເກດ ຫຼືວ່າກວດນັບວັດຖຸຕົວຈິງບໍ ຫຼືວ່າການຄຳນວນຄິດໄລ່ອີ່ຫຍັງຕ່າງໆ ມັນຈະມີຄວາມໜ້າເຊື່ອຖືກວ່າເຮົາໄດ້ຮັບຈາກຜູ້ກວດສອບອື່ນສະໜອງໃຫ້. ຕໍ່ມາກໍຄືປະສິດທິຜົນຂອງການຄວບຄຸມພາຍໃນຂອງຜູ້ກວດສອບເນາະ, ຖ້າຫາກວ່າມີການຄວບຄຸມ ຫຼືວ່າບໍລິຫານປະຕິບັດອີ່ຫຍັງຕ່າງໆໄດ້ເປັນຢ່າງດີ ກໍຈະເຮັດໃຫ້ຫຼັກຖານຂອງເຮົາມີຄວາມໜ້າເຊື່ອຖືຫຼາຍຂຶ້ນ. ຕໍ່ໄປ ຄຸນວຸດທິຂອງຜູ້ສະໜອງຂໍ້ມູນຂ່າວສານ, ເຊິ່ງຈະໝາຍເຖິງຄວາມເປັນເອກະລາດຂອງຂໍ້ມູນຂ່າວສານກ່ຽວກັບຫຼັກຖານເນາະ. ຖ້າຫາກວ່າຫຼັກຖານຂອງເຮົາຈະໜ້າເຊື່ອຖືໄດ້ ກໍຕໍ່ເມື່ອຜູ້ທີ່ສະໜອງຫຼັກຖານກໍມີຄຸນວຸດທິໃນດ້ານການດຳເນີນງານດັ່ງກ່າວເທົ່ານັ້ນ. ຄວາມທັນການ, ຫຼັກຖານຈະຖືກເຕົ້າໂຮມ ຫຼືວ່າຖືກລວມໃນເວລາທີ່ດຳເນີນການກວດສອບ, ເຊິ່ງຖ້າມັນຈະມີຄວາມໜ້າເຊື່ອຖືໄດ້ ກໍຕໍ່ເມື່ອຂໍ້ມູນຂ່າວສານດັ່ງກ່າວໄດ້ຮັບໄວ ຫຼືວ່າໃກ້ຄຽງທີ່ສຸດກັບມື້ທີ່ເຮົາອອກເອກະສານລາຍງານການເງິນນັ້ນ, ອອກ ຫຼືວ່າເຮົາສ້າງເອກະສານລາຍງານການເງິນນັ້ນ. ຕໍ່ມາກໍຄືລະດັບຄວາມພາວະວິໄສ. ຫຼັກຖານທີ່ມີລັກສະນະພາວະວິໄສ ມັນຈະມີຄວາມໜ້າເຊື່ອຖືກວ່າຫຼັກຖານທີ່ເຮົາໄດ້ມາຈາກການວິນິດໄສຕ່າງໆ ເພື່ອເບິ່ງວ່າມັນຈະມີຄວາມຖືກຕ້ອງຫຼືບໍ່. ຕົວຢ່າງເຊັ່ນກໍຄື ການຢືນຢັນບັນຊີໜີ້ຕ້ອງຮັບບໍ, ຍອດເຫຼືອບັນຊີເງິນຝາກທະນາຄານ ຫຼືວ່າການກວດນັບຊັບສິນ ຫຼືວ່າຫຼັກຊັບ ແລ້ວກໍການກວດນັບວັດຖຸຕົວຈິງ ຫຼືວ່າເງິນສົດຕົວຈິງ. ບັນຫາທີ່ມີລັກສະນະອັດຖະວິໄສ ຫຼື ວິນິດໄສນັ້ນ ມັນຈະໄດ້ແກ່ ຈົດໝາຍທີ່ຂຽນໂດຍທະນາຄານ ກ່ຽວກັບ ຂຽນໂດຍທະນາຍຄວາມເນາະ ຂອງຜູ້ຖືກກວດສອບບັນຊີ ທີ່ສົນທະນາກ່ຽວກັບຜົນ ຜົນການວິເຄາະຂອງຂໍ້ທີ່ຍັງ ຂໍໂທດ ຜົນຂອງຄະດີຄວາມຂອງຂໍ້ທີ່ຍັງຄົງຄ້າງ ແລະ ການສັງເກດຄວາມເກົ່າແກ່ຂອງສິນຄ້າໃນສາງບໍ ຫຼືວ່າການກວດນັບ ແລະ ການສອບຖາມກ່ຽວກັບຜູ້ບໍລິຫານ ກ່ຽວກັບຄວາມສາມາດໃນການເກັບໜີ້ ແລະ ອື່ນໆ. ໃນນັ້ນເຮົາຈະມາເບິ່ງຄວາມພາວະວິໄສ, ອັດຕະວິໄສ ແລະ ວິນິດໄສທີ່ກ່ຽວຂ້ອງກັບປັດໄຈຕ່າງໆ. ເຊິ່ງພາວະວິໄສມັນຈະກ່ຽວຂ້ອງກັບປັດໄຈພາຍນອກ ເຊັ່ນ ການກວດນັບຊັບສິນຕົວຈິງ, ການຢືນຢັນບັນຊີໜີ້ຕ້ອງຮັບ ແລະ ລາຍການກວດນັບເງິນສົດຕົວຈິງ. ເຊິ່ງອັດຕະວິໄສມັນຈະກ່ຽວຂ້ອງກັບປັດໄຈພາຍໃນ ເຊັ່ນ ປັດໄຈທີ່ມີຜົນ ແລະ ເປັນຫຼັກຖານສຳຄັນ. ສຳລັບການວິນິດໄສມັນຈະກ່ຽວຂ້ອງກັບການຄົ້ນຄິດພິຈາລະນາໂດຍຜູ້ກວດສອບບັນຊີ ເຊັ່ນ ການພິຈາລະນາຊັບສິນທີ່ພົ້ນສະໄໝ, ການສັງເກດຄວາມສາມາດໃນການບໍລິຫານລູກໜີ້ຂອງຕົນ. ແລະ ຕໍ່ມາກໍຄືຄວາມພຽງພໍຂອງຫຼັກຖານເນາະ, ເຊິ່ງຄວາມພຽງພໍຂອງຫຼັກຖານມັນຈະຖືກກຳນົດ ຫຼືວ່າຖືກວັດແທກໂດຍຂະໜາດຂອງກຸ່ມຕົວຢ່າງທີ່ຜູ້ກວດສອບເລືອກເຟັ້ນໄວ້. ເຊິ່ງຂະໜາດຂອງກຸ່ມຕົວຢ່າງວ່າຖ້າມັນໃຫຍ່ເທົ່າໃດ ຫຼືວ່າມີຫຼາຍເທົ່າໃດ ຄວາມພຽງພໍຂອງຫຼັກຖານກໍຍິ່ງສູງຂຶ້ນເທົ່ານັ້ນ. ເຊິ່ງໃນນັ້ນປັດໄຈທີ່ສຳຄັນໃນການກຳນົດຂອງກຸ່ມຕົວຢ່າງ ມັນຈະແມ່ນຄວາມຄາດຫວັງຂອງຜູ້ກວດສອບກ່ຽວກັບການຄົ້ນພົບ ແລະ ການຜິດພາດ ແລະ ປະສິດທິຜົນໃນການຄວບຄຸມພາຍໃນຂອງຜູ້ກວດສອບ. ປະເພດຂອງຫຼັກຖານມັນຈະປະກອບມີເຈັດປະເພດ ກໍຄື ຈະປະກອບມີການກວດນັບວັດຖຸຕົວຈິງ, ການຢືນຢັນ, ແລ້ວກະການປະກອບເອກະສານ, ການສັງເກດການ, ການສອບຖາມເປົ້າໝາຍທີ່ຖືກກວດສອບ ແລະ ການປະຕິບັດຄືນໃໝ່ ແລະ ສຸດທ້າຍກໍຄືລະບຽບວິທີໃນການສົມທຽບ. ເຊິ່ງແຕ່ລະຢ່າງຈະເປັນແນວໃດນັ້ນ ເຊີນຜູ້ຕໍ່ໄປ. ເຈົ້າ ໃນປະເພດທີໜຶ່ງເນາະ ແມ່ນການກວດກາວັດຖຸຕົວຈິງ. ຫຼັກຖານໄດ້ຈາກການກວດສອບຕົວຈິງ, ການນັບ, ການຄຳນວນ ແລະ ປະສົບການທີ່ກວດສອບໄດ້ສຳຜັດ, ທີ່ນັກກວດສອບໄດ້ສຳຜັດເອງໃນການດຳເນີນການກວດສອບ. ຕົວຢ່າງ, ນັກການກວດສອບທຳການກວດສອບບັນຊີດ້ວຍຕົວເອງ ເຊັ່ນ ການກວດນັບເງິນສົດ, ການກວດນັບເຄື່ອງມືໃນສາງ, ອຸປະກອນ ແລະ ເຄື່ອງຈັກ, ພາຫະນະ, ຕຶກ, ອາຄານ ແລະ ອື່ນໆ. ປະເພດທີສອງແມ່ນການຢືນຢັນ ແລະ ເປັນຫຼັກຖານທີ່ໄດ້ມາຈາກພາກສ່ວນທີສາມ ທີ່ເປັນລາຍລັກອັກສອນ ຫຼື ປາກເປົ່າຈາກຝ່າຍໜຶ່ງທີ່ເປັນເອກະລາດ, ເຊິ່ງເປັນຫຼັກຖານສຳຄັນ ແລະ ມີຄວາມໜ້າເຊື່ອຖື ແລະ ຫຼັກຖານທີ່ຢັ້ງຢືນໄດ້ມາຈາກສອງວິທີ ຄື ການແຈກຍອດເຫຼືອຂອງບັນຊີທີ່ສະເໜີຂໍຢືນຢັນ. ສອງນີ້ແມ່ນການສອບຖາມໂດຍບໍ່ລະບຸຍອດເຫຼືອໃນໜັງສືສະເໜີຂໍຢັ້ງຢືນ. ເຈົ້າ ທີໜຶ່ງແມ່ນການແຈກຍອດເຫຼືອຂອງບັນຊີທີ່ສະເໜີຂໍຢັ້ງຢືນ, ຂອງບັນຊີທີ່ສະເໜີຂໍຢືນຢັນ, ເຊິ່ງເປັນວິທີເໝາະສົມໃນກໍລະນີທີ່ກິດຈະການສາມາດປິດບັນຊີ ແລະ ຫາຍອດເຫຼືອທ້າຍໄດ້ທັນທີ ໄດ້ທັນເວລາ, ໂດຍແບ່ງອອກເປັນສອງປະເພດ ຄື ການຢືນຢັນແບບຕິດບວກ ແລະ ການຢືນຢັນແບບຕິດລົບ ແລະ ທີສອງແມ່ນການສອບຖາມໂດຍບໍ່ລະບຸຍອດເຫຼືອໃນໜັງສືສະເໜີຂໍຢືນຢັນ. ວິທີນີ້ຈະໃຊ້ໃນກໍລະນີທີ່ກິດຈະການບໍ່ສາມາດປິດບັນຊີ ຫຼື ໃຫ້ລາຍລະອຽດແກ່ຜູ້ກວດສອບບໍ່ທັນກັບຄວາມຕ້ອງການ, ເຊິ່ງຫຼັກຖານຈາກການຢືນຢັນນີ້ ສາມນີ້ແມ່ນ ຫຼັກຖານທີສາມແມ່ນຫຼັກຖານທີ່ເປັນເອກະສານ ເຊິ່ງປະກອບມີໃບແຈ້ງເກັບເງິນຈາກຜູ້ສະໜອງ ຄືເຈົ້າໜີ້, ເຊັກ, ໃບແຈ້ງໜີ້ທະນາຄານ, ໜັງສືຢືນຢັນ, ແລ້ວກະໃບແຈ້ງລາຄາ, ແລ້ວກະໃບສັ່ງຊື້, ໃບບິນ ແລະ ເອກະສານອື່ນໆ. ເຊິ່ງຫຼັກຖານທີ່ເປັນເອກະສານສາມາດແບ່ງອອກເປັນເອກະສານພາຍໃນ ແລະ ເອ ກະສານພາຍນອກ ຄືເອກະສານພາຍນອກແມ່ນເອກະສານທີ່ມາຈາກພາກສ່ວນພາຍນອກກິດຈະການ ແລະ ເອກະສານພາຍໃນນີ້ແມ່ນເອກະສານທີ່ສ້າງຂຶ້ນໂດຍກິດຈະການເອງ. ມາຫຼັກຖານທີສີ່ ຫຼັກຖານທີສີ່ນີ້ມາຈາກການສັງເກດການ ເຊິ່ງເປັນຫຼັກຖານທີ່ໄດ້ມາຈາກຜູ້ກວດສອບບັນຊີໃຊ້ອິນຊີຕ່າງຫາກ ຄືການປະຕິບັດການກວດສອບນີ້ຄືເນາະ ສັງເກດດ້ວຍຕາ, ຫູ, ຟັງສະຖານະການ, ມືຈັບບ່າຍ ແລະ ດັງດົມກິ່ນ ເພື່ອໃຫ້ປະເມີນໄດ້ຢ່າງກວ້າງຂວາງ. ປະເພດທີຫ້າ ຄືຫຼັກຖານຈາກການສອບຖາມເປົ້າໝາຍກວດສອບ ແມ່ນຫຼັກຖານຈາກການສຳຜັດຕົວຈິງ ແລະ ສອບຖາມ ຫຼື ຮັບຮອງຂອງຜູ້ຖືກກວດສອບ ໂດຍການຮັບເອົາຄຳຕອບທີ່ເປັນລາຍລັກອັກສອນ ຫຼື ປາກເປົ່າກໍໄດ້ ຕໍ່ຄຳຖາມທີ່ເຈາະຈິ້ມຂອງຜູ້ກວດສອບ ເພື່ອໃຫ້ແນ່ໃຈວ່າບໍ່ມີການບ່າຍບ່ຽງ ແລະ ມີຄວາມເຂົ້າໃຈເປັນອັນດຽວກັນ. ໄປປະເພດທີຫົກ ຄືຫຼັກຖານຈາກການປະຕິບັດຄືນໃໝ່ ແມ່ນການກວດຄືນກຸ່ມຕົວຢ່າງ, ການຄິດໄລ່ ແລະ ການໂອນຂໍ້ມູນຂ່າວສານຂອງຜູ້ຖືກກວດສອບ ໃນໄລຍະເວລາທີ່ດຳເນີນການກວດສອບ ເພື່ອທົດສອບຄວາມຊັດເຈນຂອງຕົວເລກ. ໄປປະເພດທີເຈັດ ປະເພດສຸດທ້າຍ ຄືລະບຽບວິທີການສົມທຽບ ແມ່ນວິທີນີ້ໃຊ້ເພື່ອປະເມີນເບິ່ງວ່າຍອດເຫຼືອບັນຊີ ແລະ ຂໍ້ມູນອື່ນໆ ສົມເຫດສົມຜົນຫຼືບໍ່ ເຊັ່ນ ການສົມທຽບກຳໄລລວມເປັນອັດຕາສ່ວນ 100 ຂອງປີນີ້ກັບປີທີ່ຜ່ານມາ ເຊິ່ງເປັນການປຽບທຽບຂໍ້ມູນໃນຮູບແບບການວິເຄາະປຽບທຽບ ການປ່ຽນແປງທາງການເງິນໃນປີກວດສອບໃສ່ປີທີ່ຜ່ານມາ ຫຼື ໃນແຕ່ລະໄຕມາດ. ທີສາມ ວິທີການກວດສອບ ເຊິ່ງຈະມີລະອຽດດັ່ງນີ້ ກໍຄື ໜຶ່ງ ການກວດສອບ, ສອງ ລະແມ່ນການສະແກນ, ສາມ ແມ່ນການອ່ານ, ສີ່ ແມ່ນການຄິດໄລ່, ຫ້າ ແມ່ນການຄິດໄລ່ຄືນ, ຫົກ ການຕິດຕາມ, ເຈັດ ການປຽບທຽບ, ແປດ ການກວດນັບ, ເກົ້າ ການສັງເກດ, 10 ການກວດສອບ ແລ້ວກະ 11 ການຢັ້ງຢືນ. ເຊິ່ງຜົນສະຫຼຸບການພົວພັນລະຫວ່າງຫຼັກຖານ ແລະ ວິທີການກວດສອບ ເຊິ່ງອັນນີ້ກໍສະແດງໄດ້ວ່າ ເຫັນໄດ້ວ່າ ຫຼັກຖານຂອງເຮົາຫັ້ນນະ ມັນໄດ້ມາຈາກວິທີການກວດສອບແນວໃດ. ເຊັ່ນ ຕົວຢ່າງທີໜຶ່ງ ຫຼັກຖານຈາກການກວດສອບ ກວດນັບຕົວຈິງ. ວິທີການກວດສອບກໍຄືການກວດນັບ. ສອງ ແມ່ນຫຼັກຖານຈາກການຢັ້ງຢືນ. ວິທີການກວດສອບແມ່ນການຢັ້ງຢືນ. ສາມ ແມ່ນຫຼັກຖານຈາກການປະກອບເອກະສານ ເຊິ່ງວິທີການແມ່ນການກວດກາ, ການສະແກນ, ການຕິດຕາມ, ການອ່ານ ແລະ ການປຽບທຽບ. ສີ່ ຫຼັກຖານຈາກການສັງເກດ ແມ່ນຈະໄດ້ຈາກການສັງເກດ. ຫ້າ ຫຼັກຖານຈາກການກວດສອບ. ວິທີການກວດສອບແມ່ນການສອບຖາມ. ຂໍ້ທີຫົກ ຫຼັກຖານຈາກການປະຕິບັດຄືນ. ວິທີການກວດສອບແມ່ນການຄິດໄລ່ຄືນ, ການລວມຈຳນວນເງິນ ແລະ ການຕິດຕາມ. ຕົວສຸດທ້າຍແມ່ນຕົວທີເຈັດ ລະບຽບວິທີການສົມທຽບ. ວິທີການກວດສອບແມ່ນການຄິດໄລ່. ຕໍ່ໄປແມ່ນເອກະສານການກວດສອບ ແລະ ການເກັບຮັກສາເອກະສານ, ເຊິ່ງເອກະສານການກວດສອບນີ້ແມ່ນກຳມະສິດຂອງຜູ້ກວດສອບ, ເຊິ່ງປະກອບມີວິທີການກວດສອບ, ຄຳຖາມ, ຄຳຕອບ ແລະ ເອກະສານພິສູດ. ເຊິ່ງປະເພດຂອງການກວດສອບນີ້ຈະມີຢູ່ຫ້າປະເພດ ກໍຄື ໜຶ່ງ ເອກະສານດ້ານການບໍລິຫານການກວດສອບ, ສອງ ເອກະສານສຳລັບໃບດຸ່ນດ່ຽງ ແລະ ໃບຄວບຄຸມຍອດ, ສາມ ລາຍການປັບປຸງ ແລະ ຈັດປະເພດໃໝ່, ສີ່ ເອກະສານປະກອບຕ່າງໆ, ຫ້າ ເອກະສານຫຼັກຖານຈາກກິດຈະການ ແລະ ພາຍນອກ. ຕໍ່ໄປແມ່ນການເກັບຮັກສາເນາະ ຈະມີຢູ່ສອງ ກໍຄືແຟ້ມຖາວອນ ແລະ ແຟ້ມປັດຈຸບັນ. ເຊິ່ງແຟ້ມຖາວອນນີ້ແມ່ນການລວບລວມເອກະສານ ທີ່ສຳຄັນເອົາໄວ້ເນາະ ເຊິ່ງປະກອບມີລະບຽບຂອງບໍລິສັດທີ່ຖືກກົດໝາຍ, ສອງແມ່ນບັນດາສັນຍາຂອງບໍລິສັດ, ສາມແມ່ນຂໍ້ມູນຂ່າວສານທີ່ມີຜົນຕໍ່ລະບົບພາຍໃນ, ຫ້າແມ່ນສຳເນົາເອກະສານການເງິນຂອງປີກ່ອນ ຫຼືວ່າປີຜ່ານມານັ້ນເອງ. ຕໍ່ໄປແມ່ນແຟ້ມປັດຈຸບັນ, ແຟ້ມປັດຈຸບັນນີ້ແມ່ນການລວບລວມເອກະສານກ່ຽວກັບປີການກວດສອບໃນປີນັ້ນ, ເຊິ່ງຈະມີຢູ່ບົດປະເມີນຄວາມສ່ຽງກ່ອນການລົງກວດສອບ, ເອກະສານທີ່ມີເນື້ອຫາສາລະ ຫຼື ມີສາລະສຳຄັນ. ຕໍ່ມາແມ່ນຂໍ້ມູນຂ່າວສານຈາກການວາງແຜນ ແລະ ຕໍ່ໄປແມ່ນການກວດສອບ, ສຸດທ້າຍແມ່ນບົດສະຫຼຸບຂອງການກວດສອບ. ສະຫຼຸບແລ້ວເນາະ ໃນການດຳເນີນການກວດສອບນັ້ນ ຜູ້ກວດສອບແມ່ນຈະມີຄວາມເຂົ້າໃຈຈະແຈ້ງກ່ຽວກັບການດຳເນີນການກວດສອບ, ເພາະວ່າຜົນຈາກການກວດສອບນັ້ນມີຜົນຕໍ່ຫຼາຍຝ່າຍ ແລະ ມີຄວາມຮັບຜິດຊອບຕໍ່ໜ້າກົດໝາຍ, ເຊິ່ງຈະຕ້ອງຈຳແນກຄວາມລະອຽດຂອງວ່າອັນໃດເປັນຄວາມຮັບຜິດຊອບຂອງຝ່າຍຖືກກວດສອບ ເພື່ອໃຫ້ການກວດສອບນັ້ນເປັນໄປຢ່າງສອດຄ່ອງ ແລະ ການກວດສອບ, ຜູ້ກວດສອບຕ້ອງເຕົ້າໂຮມຫຼັກຖານໃຫ້ພຽງພໍ ແລະ ມີຄວາມໜ້າເຊື່ອຖື. ເມື່ອຫາຫຼັກຖານໄດ້ແລ້ວກໍເກັບຮັກສາໄວ້ໃນແຟ້ມປັດຈຸບັນ ຫຼື ແຟ້ມຖາວອນ ເພື່ອສະດວກໃນການນຳໃຊ້ໃນຄັ້ງຕໍ່ໄປ. ສ່ວນການລາຍງານຂອງ